ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງການສອນຄອມພິວເຕີອອນລາຍ ທີສົມຄິດເນາະ. ມື້ນີ້ອາຈານຈະມາສອນຕໍ່ຈາກຄລິບທີ່ແລ້ວເນາະ, ເວົ້າເຖິງເລື່ອງການບັນທຶກຂໍ້ມູນເນາະ. ກ່ອນທີ່ເຂົ້າໄປເລື່ອງການບັນທຶກ ທ່ານມາສັງເກດເບິ່ງຕົວນີ້ເນາະ. ໄຟລ໌ນີ້ຈະມີຊື່ວ່າ document 1 ເນາະ, ແມ່ນຊື່ທີ່ໂປຣແກຣມເນາະ ຕັ້ງຄ່າມາໃຫ້ເນາະ, ກໍຈະເປັນ document 1 2 3 4 5 ເນາະ, ແລ້ວແຕ່ເຮົາເປີດມາຈາກເອກະສານເນາະ. ການບັນທຶກແມ່ນເຮົາຈະປ່ຽນຈາກ document 1 ນີ້ໄປໃສ່ຊື່ຂອງເຮົາເນາະ. ວິທີບັນທຶກແມ່ນໃຫ້ເຮົາເຂົ້າມາໄຟລ໌ເນາະ ແລ້ວກໍມາ save as ເນາະ. ໃນໜ້າຕ່າງ save as ນີ້ເນາະ ໂປຣແກຣມກໍຈະຖາມຂຶ້ນມາວ່າເຮົາຕ້ອງການບັນທຶກໄວ້ໃສເນາະ, ກໍຈະມີ recent, OneDrive, This PC ເນາະ. ແຕ່ອາຈານແນະນຳໃຫ້ເຂົ້າມາ browse ພີ້ເລີຍເນາະ. ເຂົ້າມາ browse ພີ້ແລ້ວ ຈະຂຶ້ນໜ້າຕ່າງ save as ນີ້ຂຶ້ນມາເນາະ, ຖາມວ່າເຮົາຕ້ອງການບັນທຶກໄວ້ໃສເນາະ. ເຮົາກໍເລື່ອນ scroll bar ນີ້ຊອກຫາເລີຍເນາະ ວ່າເຮົາຈະເອົາໄວ້ໃສ. ໃນທີ່ນີ້ອາຈານຈະເອົາໄວ້ຊ່ອງ D ເນາະ, ໂຟນເດີ sample ເນາະ. ອາຈານໄດ້ແລ້ວເນາະ ວ່າຈະບັນທຶກໄວ້ໃສ. ບັດນີ້ອາຈານຈະມາຕັ້ງຊື່ໄຟລ໌ຂອງອາຈານເນາະ. ໃນຊ່ອງ file name ນີ້ແມ່ນໃຫ້ເຮົາຕັ້ງຊື່ເນາະ. ຕົວນີ້ເຮົາສາມາດຕັ້ງເປັນພາສາລາວ, ພາສາອັງກິດ ຫຼື ພາສາໃດໆກໍໄດ້ເນາະ. ໃນທີ່ນີ້ອາຈານຈະຕັ້ງເປັນພາສາອັງກິດຊະເນາະ, ເພາະວ່າເອກະສານນີ້ກ່ຽວຂ້ອງກັບ channel ອາຈານເນາະ. File name ເນາະ ຂອງອາຈານຊື່ ທີສົມຄິດເນາະ. ບັດນີ້ save as type ນີ້ໝາຍເຖິງວ່າເຮົາຈະເຊບເອກະສານນີ້ໃນຮູບແບບໃດເນາະ. ປົກກະຕິແລ້ວໂປຣແກຣມຈະຕັ້ງຄ່າເລີ່ມຕົ້ນໄວ້ໃຫ້ທີ່ .docx ຫຼືວ່າ docx ເນາະ, ແຕ່ວ່າເຮົາສາມາດປ່ຽນຮູບແບບໄດ້ເນາະ. ຖ້າສົມມຸດກໍລະນີເຮົາຈະເອົາໄຟລ໌ນີ້ໄປໃຊ້ກັບ Microsoft Word ລຸ້ນເກົ່າໆເນາະ, ເຊັ່ນລຸ້ນ Word 97 ຫາ 2003 ນີ້ ນາມສະກຸນຂອງມັນຈະເປັນ .doc ເນາະ. ຖ້າເຮົາຈະໄປໃຊ້ກັບ Word ລຸ້ນເກົ່າ ເຮົາກໍເລືອກຕົວນີ້ເນາະ, ຫຼືວ່າບາງຄົນຢາກໄດ້ເປັນ PDF ເຮົາກໍເລືອກເປັນ PDF ນີ້ເນາະ. ແຕ່ສຳລັບມື້ນີ້ອາຈານຈະແນະນຳໃຫ້ໃຊ້ໂຕ Word Document ນີ້ກ່ອນເນາະ .docx ກ່ອນ ແລ້ວຈຶ່ງມາກົດ Save ນີ້ເນາະ ເປັນການບັນທຶກ. ບັດນີ້ມາສັງເກດເບິ່ງ Title Bar ເນາະ, ສັງເກດເບິ່ງ Title Bar ຕົວນີ້ Document 1 ຫາຍໄປແລ້ວເນາະ, ແຕ່ປ່ຽນມາເປັນ ທີສົມຄິດ ຕາມທີ່ອາຈານຄີໄປເມື່ອກີ້ບໍ. ກໍຖືວ່າເຊບສຳເລັດແລ້ວເນາະ. ບັດນີ້ຖ້າເຮົາເຮັດວຽກແລ້ວ ເຮົາກໍສາມາດປິດໂປຣແກຣມໄດ້ເລີຍເນາະ, ປິດເອກະສານນີ້ອອກໄປໄດ້ເລີຍ. ການປິດສະເພາະເອກະສານນີ້ ໃຫ້ເຮົາມາເຂົ້າບ່ອນໄຟລ໌ນີ້ແລ້ວມາ close ນີ້ເນາະ. ສົມມຸດອາຈານປິດລອງເບິ່ງ ເຫັນບໍ່ ອອກເລີຍເນາະ. ແຕ່ວ່າໂປຣແກຣມຈະບໍ່ປິດເນາະ. ຖ້າຢາກໃຫ້ປິດໂປຣແກຣມພ້ອມ ແມ່ນເຮົາຈະມາກົດໃສ່ໂຕຂ້ອຍກາສີແດງພີ້ເນາະ. ແຕ່ຍັງກ່ອນເນາະ ເຮົາຍັງບໍ່ທັນປິດເທື່ອເນາະ. ອາຈານຈະແນະນຳເພີ່ມເຕີມເນາະ. ເວລາເຮົາມີການເພີ່ມເຕີມເອກະສານເນາະ ຄືສົມມຸດເນາະ ຂອງອາຈານເພີ່ມຄຳວ່າ the ເຂົ້າໄປເນາະ, ເຮົາກໍຕ້ອງໄດ້ມາເຊບອີກເທື່ອໜຶ່ງເນາະ ເພື່ອເປັນການຢ້ຳວ່າເຮົາໄດ້ເພີ່ມຂໍ້ຄວາມນີ້ເຂົ້າໄປແລ້ວເນາະ. ເຮົາອາດຈະເຂົ້າມາໄຟລ໌ ແລ້ວກໍເຂົ້າມາເຊບບ່ອນນີ້ເລີຍເນາະ, ກົດບ່ອນເຊບບ່ອນນີ້ ຫຼືວ່າອີກວິທີໜຶ່ງແມ່ນເຮົາມາໃຊ້ວິທີການແອັດຄຳສັ່ງເຊບນີ້ອອກມາໄວ້ Quick Access ນີ້ເນາະ. ແລ້ວເຮົາກໍກົດໃສ່ປຸ່ມນີ້ເລີຍເນາະ ເຊບ. ທັນບໍ່? ທັນເຫັນບໍ່? ບ່ອນນີ້ເນາະ ຈະມີຄຳສັ່ງຂຶ້ນມານີ້ເນາະ ລິບ ຜ່ານໄປ. ອັນນີ້ຖືວ່າເຮົາໄດ້ເຊບແລ້ວເນາະ ເດີນີ້. ບັດນີ້ເຮົາກໍສາມາດປິດໂປຣແກຣມອອກໄດ້ເລີຍເນາະ. ຕົວນີ້ມັນບອກວ່າຫຍັງ? Do you want to keep the last item you copy? ອໍ ເຮົາມີການ copy ໄວ້ເມື່ອກີ້ເນາະ. ບໍ່ບັນທຶກແລ້ວເນາະ. ໂອເຄເນາະ. ບັດນີ້ເຮົາຈະມາເຊັກເບິ່ງວ່າ ໂຕທີ່ເຮົາບັນທຶກໄວ້ເມື່ອກີ້ເນາະ ມັນຢູ່ ມັນເຂົ້າມາແທ້ບໍ່ເນາະ. ເຮົາກໍເຂົ້າມາ My Computer ເນາະ ແລ້ວກໍມາຊ່ອງ Data ເຫັນບໍ່ ເມື່ອກີ້ອາຈານເຊບໄວ້ຊ່ອງ Data ເນາະ ແລ້ວກໍເຂົ້າມາ Sample ເນາະ. ນີ້ ເຫັນແລ້ວເນາະ ທີ່ ສົມຄິດ.docx ແມ່ນແທ້ບໍ່ເນາະ ຂໍ້ມູນຂອງເຮົາ. ເຮົາກໍສາມາດເປີດເຂົ້າໄປເນາະ ດັບເບິນຄລິກເຂົ້າໄປ ເຫັນບໍ່ ແມ່ນໂຕທີ່ອາຈານເພີ່ມເດີໂຕໃຫຍ່ໆນີ້ເຂົ້າມາເນາະ. ສົມມຸດອາຈານລອງລຶບອອກເນາະ ລຶບເດີນີ້ອອກ ແລ້ວລອງປິດເບິ່ງເນາະ. ເວລາເຮົາກົດໃສ່ປິດນີ້ ມັນກໍຈະຂຶ້ນ dialog box ຂຶ້ນມາຖາມເນາະ. ເປັນຫຍັງມັນຈຶ່ງຂຶ້ນມາຖາມ? ເພາະວ່າເຮົາລຶບເດີນັ້ນອອກໄປເນາະ ມັນມີການປ່ຽນແປງຢູ່ໃນເອກະສານນີ້. ມັນກໍຈະຂຶ້ນມາຖາມວ່າ ເອກະສານນີ້ມີການປ່ຽນແປງ ເຈົ້າຕ້ອງການຊິເຊບບໍ່ເນາະ? ຖ້າເຈົ້າຕ້ອງການເຊບ ຫຼືວ່າບັນທຶກຫັ້ນນະເນາະ ເຈົ້າກໍກົດໃສ່ບັນທຶກ ແລ້ວໂປຣແກຣມມັນກໍອອກເນາະ. ຖ້າບໍ່ຕ້ອງການເຊບ Don't save ເນາະ ບໍ່ຕ້ອງການບັນທຶກການປ່ຽນແປງເນາະ ເຮົາກົດໃສ່ ຄຳວ່າເດີນີ້ຈະຍັງຢູ່ເນາະ ເວລາເຮົາເປີດມາບາດໜ້າ. ຫຼືວ່າ ຄັນເຮົາບໍ່ຢາກອອກຈາກໂປຣແກຣມເທື່ອ ເຮົາກໍກົດ cancel ນີ້ເນາະ ເຮົາກໍຍັງຢູ່ ຄົງຢູ່ໃນໂປຣແກຣມຕໍ່ເນາະ. ອາຈານກົດອີກ ອອກມາອີກເນາະ. ສົມມຸດອາຈານໃສ່ວ່າເປັນ Don't save ເນາະ ແປວ່າຢາກໃຫ້ມັນຍັງມີເດີຢູ່ເນາະ. ກົດ Don't save ອອກແລ້ວເນາະ. ເຮົາລອງເຂົ້າໄປເຊັກເບິ່ງມື້ນີ້ເນາະ ເດີຍັງຢູ່ບໍ່ເນາະ. ເດີ ເຫັນບໍ່ ເດີຍັງຢູ່ເນາະ. ເພາະສະນັ້ນການເຊບນີ້ຈະເຮັດໄດ້ຫຼາຍວິທີພວກທ່ານເນາະ ເຮັດໄດ້ຫຼາຍວິທີ. ອາດຈະເຂົ້າໄປໄຟລ໌ແລ້ວ Save As ເນາະ ໃນການບັນທຶກເທື່ອທຳອິດເນາະ ແລ້ວເວລາເຮັດວຽກໄປ ຢາກບັນທຶກເລື້ອຍໆ ເຮົາກົດໃສ່ເຊບນີ້ເນາະ ຫຼືວ່າເຊບບ່ອນນີ້ກໍໄດ້ ຫຼືວ່າບາງເທື່ອເຮົາລືມເນາະ ເຮົາເຮັດໄປເຮັດໄປ ເຮົາລືມເຊບ ເຮົາກົດອອກເລີຍ ມັນກໍຍັງຂຶ້ນມາຖາມວ່າເຮົາຕ້ອງການເຊບ ຫຼືຕ້ອງການບັນທຶກບໍ່ເນາະ. ອອກເລີຍເນາະ. ສຸດທ້າຍເນາະ ສຸດທ້າຍ ອາຈານຂໍຝາກຊ່ອງ YouTube ຊ່ອງນີ້ເນາະ ທີສົມຄິດ ເຊິ່ງອາຈານຈະອັບວິດີໂອກ່ຽວກັບ ICT ນີ້ແຫຼະເນາະ ICT ກ່ຽວກັບຄອມພິວເຕີຫຼາຍໆອັນເນາະ ຂຶ້ນໄປເລື້ອຍໆ. ຂໍຝາກໃຫ້ບັນດາທ່ານກົດ Subscribe ຢູ່ກ້ອງຄລິບນີ້ເນາະ ເພື່ອເປັນກຳລັງໃຈໃຫ້ອາຈານເນາະ. ຂໍຂອບໃຈລ່ວງໜ້າ.